ສະບາຍດີ, ຄວາມສົງໄສ ແລະ ຄວາມປະທັບໃຈ ເຮັດຄລິບນີ້ອອກມາບໍ່ໜ້າເບື່ອເນາະ, ສຳລັບວ່າສຽງເວົ້າທີ່ບໍ່ມ່ວນປານໃດ, ແຕ່ກະຢາກເວົ້າສູ່ຟັງໃນເລື່ອງທີ່ຂ້ອຍສົງໄສມາແຕ່ຍັງນ້ອຍໆ, ແຕ່ຂ້ອຍກະຮູ້ແລ້ວເນາະວ່າຍ້ອນເຫດຜົນຫຍັງ. ຫຼາຍຄົນຕ້ອງຮູ້ກວ່າຂ້ອຍຢູ່ແລ້ວເນາະ, ເພາະວ່າຫຼາຍຄົນເຂົ້າວັດເຂົ້າວາຫຼາຍ, ຂ້ອຍບໍ່ຄ່ອຍເຂົ້າດອກ. ເປັນຫຍັງເວລາທີ່ເຮົາຈະຕ້ອງໄປໄຫວ້ ຫຼື ໄປສັກກາລະບູຊາພະທາດອັນໃດເນາະ, ບໍ່ວ່າຈະເປັນພະທາດຫຼວງ, ພະທາດອີງຮັງ ຫຼື ພະທາດໂພນ, ຈົນມາກະທັ່ງບ່ອນຫໍໄຕນີ້ນະ, ເພິ່ນກະຈະບອກວ່າໃຫ້ຍ່າງວົນອ້ອມສາມຮອບກ່ອນເດີ ແລ້ວກະເຂົ້າມາວາງຂັນຫ້າມາບູຊາເພິ່ນ. ຍ້ອນຫຍັງ? ອັນນີ້ແມ່ນຍ້ອນວ່າເຮົາຕ້ອງຍ່າງວຽນຮອບສາມຮອບໄປເບື້ອງຂວາ ເພື່ອບູຊາພະລັດຕະນະໄຕ, ພະພຸດ, ພະທຳ, ພະສົງ. ອັນນີ້ເປັນສິ່ງພື້ນຖານທີ່ວ່າຄົນເຮົາທີ່ນັບຖືພຸດນຳກັນຈະຮູ້ເປັນພື້ນຖານເນາະ. ສ່ວນຄວາມປະທັບໃຈຂອງຂ້ອຍ ຄືວັດດັ່ງກ່າວນີ້ ຂ້ອຍມາຫຼາຍຮອບແລ້ວ, ແຕ່ຂ້ອຍກໍຍັງຢາກມາຢູ່. ບໍ່ແມ່ນວ່າມາຍ້ອນຄວາມສັກສິດອີ່ຫຍັງ, ແຕ່ວ່າຂ້ອຍຢາກມາເຫັນ, ມາເບິ່ງຄວາມງາມ, ສິ່ງປຸກສ້າງອັນເກົ່າໆທີ່ໜ້າທຶ່ງ, ໜ້າປະທັບໃຈສຳລັບຂ້ອຍ. ບ່ອນເກັບຄຳພີໃບລານເປັນຕູ້ໄມ້ທີ່ແນມເບິ່ງ, ຂ້ອຍກໍຮູ້ສຶກວ່າຂ້ອຍມີຄວາມສຸກ ແລະ ຄວາມອົບອຸ່ນໃຈ.